ນີ້ກໍຄືສະຖານີຂົນສົ່ງຜູ້ໂດຍສານທາງບົກທີ່ໃຫຍ່ທີ່ສຸດໃນປະເທດລາວນະທຸກຄົນ. ຈຸດຂຶ້ນລົດກໍມີຢູ່ສອງຈຸດເລີຍນະ, ຈຸດທາງນີ້ສອງຈຸດສາມຈຸດເລີຍ, ກໍເບື້ອງຟາກພຸ້ນນຳນະ. ສ່ວນໃຫຍ່ກໍຈະເປັນລົດເມໃຫຍ່ໆ ຍາວໆ ແບບນີ້ເນາະທຸກຄົນ, ລົດຕຽງນອນຫຍັງຈັ່ງຊີ້ນະ. ສຳບາຍດີທ່ານຜູ້ຊົມ, ຕອນນີ້ປາດາບິນຢູ່ບໍລິເວນແຖວໆດົງໂດກເນາະ, ມະຫາວິທະຍາໄລແຫ່ງຊາດ, ກຳລັງຈະເດີນທາງໄປທີ່ສະຖານີຂົນສົ່ງຜູ້ໂດຍສານສາຍໃຕ້ທີ່ນະຄອນຫຼວງວຽງຈັນເນາະ. ນີ້ກຳລັງຈະເຂົ້າສູ່ຊ່ວງປີໃໝ່ລາວ, ກໍກຳລັງມີການເດີນທາງກັນໃນຊ່ວງນີ້ເນາະ. ມື້ນີ້ເປັນມື້ວັນທີ 10 ເດືອນເມສາ ປີ 2025 ມື້ຖ່າຍວິດີໂອນີ້. ດຽວຈະພາໄປເບິ່ງບັນຍາກາດໃນການເດີນທາງຂອງພີ່ນ້ອງຊາວລາວເຮົາ, ໂດຍສະເພາະພີ່ນ້ອງຊາວລາວທີ່ຈະເດີນທາງລົງທາງໃຕ້ເນາະ. ຫຼັງຈາກວິດີໂອກ່ອນໜ້ານີ້ ປາດາບິນກໍພາໄປເບິ່ງສະຖານີຂົນສົ່ງຜູ້ໂດຍສານສາຍເໜືອເນາະ. ອັນນີ້ເຮົາຈະໄປເບິ່ງສາຍໃຕ້ເບິ່ງເນາະ. ສາຍເໜືອກໍຖືວ່າຄຶກຄື້ນຄຶກຄັກພໍສົມຄວນເນາະ. ແຕ່ວ່າສາຍເໜືອຂອງເຮົາ ດັ່ງທີ່ຫຼາຍຄົນຮູ້ເນາະ ວ່າເຮົາມີລົດໄຟເນາະ, ຄົນສ່ວນໃຫຍ່ກໍຈະເດີນທາງໄປກັບລົດໄຟ ແລ້ວກໍທາງສາຍການບິນນຳ, ແລ້ວກໍສ່ວນໜຶ່ງກໍຈະເດີນທາງໄປທາງລົດໂດຍສານ. ແຕ່ວ່າທາງໃຕ້ຂອງເຮົາເນາະ ກໍຈະຫຼັກໆ ກໍຈະມີຢູ່ສອງທາງເລືອກ ກໍຄືທາງສາຍການບິນ ແລ້ວກໍກັບທາງລົດນະ, ທາງລົດໂດຍສານ. ເພາະວ່າຍັງບໍ່ທັນມີລົດໄຟເທື່ອນະ. ແຕ່ວ່າທາງໃຕ້ຂອງເຮົານີ້ ການເດີນທາງລົງສູ່ໃຕ້ນີ້ກໍຈະສະດວກສະບາຍກວ່າທາງເໜືອເນາະ, ເນື່ອງຈາກວ່າທາງໃຕ້ຈະບໍ່ຄ່ອຍມີພູຫັ້ນນະ. ແລ້ວກໍເສັ້ນທາງຕັ້ງແຕ່ເມືອງປາກງື່ມເນາະ ໄປຮອດທີ່ປາກຊັນ ກໍຖືວ່າແລ້ວ 100% ແລ້ວໄດ໋. ເສັ້ນທາງແບບດີ ຄ້າຍກັບທາງດ່ວນເລີຍ ຄືກັນກັບທາງດ່ວນ ແຕ່ວ່າບໍ່ໄດ້ແມ່ນທາງດ່ວນເນາະ, ພື້ນຖະໜົນອີ່ຫຍັງກໍດີເລີຍນະ. ແລ້ວກໍຈາກປາກຊັນໄປທີ່ທ່າແຂກ ກໍໜ້າຈະແລ້ວລະຕິບໍເນາະ, ແຕ່ວ່າດຽວນີ້ຍັງບໍ່ໄດ້ໄປເບິ່ງຕົວຈິງມາເທື່ອນະ, ກໍເລີຍບໍ່ກ້າເວົ້າວ່າແລ້ວ 100% ແລ້ວແທ້ເທື່ອບໍ່ ຫຼືຈັ່ງໃດເນາະ. ແຕ່ວ່າກໍໜ້າຈະແລ້ວແລ້ວລະ ຄິດວ່ານະ. ແລ້ວການເດີນທາງລົງສູ່ທາງໃຕ້ກໍເສັ້ນທາງດີເນາະ ສະດວກສະບາຍ, ແຕ່ກໍຈັ່ງໃດກໍຕ້ອງລະມັດລະວັງກັນເລື່ອງອຸບັດຕິເຫດ, ເພາະວ່າເສັ້ນທາງດີຂັບໄວເກີນໄປ ມັນກໍອັນຕະລາຍເຊັ່ນດຽວກັນໄດ້ເນາະທຸກຄົນ. ເພາະວ່າອາດຈະມີຄົນຂ້າມທາງ, ອາດຈະມີສັດລ້ຽງ ມີຫຍັງຈັ່ງຊີ້ນະ. ໃນມື້ວັນທີ 9 ຜ່ານມານະ, ມື້ວັນທີ 9 ເດືອນເມສາຜ່ານມານີ້ ຜູ້ຈັດການທົ່ວໄປເນາະ ທ່ານ ສຸກສະຫວາດ ສີສຸກ ຜູ້ຈັດການທົ່ວໄປຂອງສະຖານີຂົນສົ່ງຜູ້ໂດຍສານສາຍໃຕ້ ເພິ່ນກໍໄດ້ໃຫ້ສຳພາດກັບນັກຂ່າວ ບອກວ່າຕອນນີ້ສະຖານີຂົນສົ່ງຜູ້ໂດຍສານສາຍໃຕ້ທັງພາຍໃນ ແລະ ຕ່າງປະເທດ ມີຄວາມພ້ອມ 100% ໃນການໃຫ້ບໍລິການແກ່ພໍ່ແມ່ພີ່ນ້ອງນັກທ່ອງທ່ຽວ ຜູ້ທີ່ຈະມີຈຸດປະສົງເດີນທາງລົງໄປສູ່ທາງທິດໃຕ້ຂອງປະເທດລາວເຮົາເນາະ. ຕັ້ງແຕ່ນີ້ແຫຼະເນາະ ເລີ່ມໄປຕັ້ງແຕ່ບໍລິຄຳໄຊ ໄປທີ່ແຂວງຄຳມ່ວນເນາະ ທ່າແຂກ ລົງໄປເລື້ອຍໆ ສະຫວັນ ປາກເຊ ອັດຕະປື ເຊກອງ ສາລະວັນ ກໍຄືລົງໄປທາງສາຍໃຕ້ໝົດເລີຍ. ນອກຈາກນັ້ນ ຄົນທີ່ຈະເດີນທາງໄປທີ່ຫວຽດນາມ ກໍຄືມາຂຶ້ນຢູ່ທີ່ສາຍໃຕ້ນີ້ເຊັ່ນດຽວກັນເນາະ, ຈະມີລົດເມລະຫວ່າງປະເທດຫັ້ນນະ. ເພິ່ນກໍໃຫ້ສຳພາດວ່າມີຄວາມພ້ອມ 100% ເນາະ, ແລ້ວກໍເພິ່ນກໍໄດ້ແຈ້ງໃຫ້ກັບບໍລິສັດຜູ້ທີ່ໃຫ້ບໍລິການລົດທົວຕ່າງໆນີ້ນະ ໃຫ້ເຊັກຄວາມພ້ອມຂອງທັງລົດ ທັງໂຊເຟີ ທັງອີ່ຫຍັງທຸກຢ່າງເນາະ ເພື່ອໃຫ້ກຽມຄວາມພ້ອມ 100% ໃນການຂົນສົ່ງຜູ້ໂດຍສານລົງສູ່ທາງໃຕ້ເນາະ. ຈາກປົກກະຕິນີ້ ຢູ່ທີ່ສະຖານີຂົນສົ່ງຜູ້ໂດຍສານສາຍໃຕ້ນີ້ຈະມີລົດໃຫ້ບໍລິການຢູ່ປະມານ 60 ຖ້ຽວ ຫຼືວ່າ 60 ຄັນຕໍ່ມື້ເນາະ. ແຕ່ວ່າຊ່ວງມື້ວັນທີ 11 ກໍຄືມື້ນີ້ເນາະ ມື້ລົງວິດີໂອນີ້ເນາະ ວັນທີ 11 12 13 ສາມມື້ນີ້ເພິ່ນກໍຈະມີການເພີ່ມຖ້ຽວລົດມາເນາະ ປະມານ 80 ຖ້ຽວ ຫຼືວ່າ 80 ຄັນຕໍ່ມື້. ກໍປະມານ 80 ຄັນຕໍ່ມື້ ກໍອາດຈະພຽງພໍຕິບໍເນາະ. ກໍຈັ່ງໃດກໍລອງຕິດຕາມເບິ່ງນຳກັນເນາະທຸກຄົນ. ກໍມື້ນີ້ມື້ວັນທີ 10 ກໍຫຼາຍຄົນກໍໜ້າຈະເລີ່ມອອກເດີນທາງແລ້ວເນາະ, ຫຼາຍໆຄົນກໍອາດຈະໄດ້ພັກວຽກ ແລ້ວກໍໄດ້ອອກເດີນທາງກັນ ທະຍອຍເດີນທາງແລ້ວເນາະ, ເພາະວ່າ 11 12 13 ນີ້ຄົນຫຼາຍແນ່ນອນເນາະ, ໂດຍສະເພາະວັນທີ 12 ນີ້ຄົນໜ້າຈະຫຼາຍສຸດໆເລີຍ, ເພາະວ່າວັນທີ 12 ນີ້ຈະຖືກໃສ່ມື້ວັນເສົາເນາະ, ມື້ອື່ນເປັນມື້ວັນທີ 11 ມື້ວັນສຸກເນາະ, ມື້ລົງວິດີໂອນີ້ນະ. ມື້ນີ້ຄົນກໍອາດຈະເຮັດວຽກເປັນມື້ສຸດທ້າຍບໍ ຫຼືຈັ່ງໃດ ຫຼືວ່າມື້ສຸດທ້າຍມື້ນີ້ແລ້ວ. ປ້າດາວດິນເຫັນມີຫຼາຍໆສຳນັກງານ ຫຼາຍໆຫ້ອງການກໍມີການບາສີສູ່ຂວັນກັນ ໃນມື້ນີ້ກໍມີຫຼາຍບ່ອນເດ້ ບາສີສູ່ຂວັນກັນມື້ນີ້ແລ້ວ ກໍມື້ອື່ນກໍໜ້າຈະແຍກຍ້າຍກັນໄປພູມລຳເນົາ ໄປຫາຄອບຫາຄົວ ເດີນທາງກັບບ້ານກັບເຮືອນກັນແລ້ວເນາະ. ທາງສະຖານີຂົນສົ່ງຄິວລົດສາຍໃຕ້ເພິ່ນກໍໄດ້ແຈ້ງວ່າ ສະເລ່ຍແລ້ວຈະມີລົດອອກຈາກສະຖານີຂົນສົ່ງຫັ້ນນະ ທຸກໆ 15 ນາທີເນາະ ສະເລ່ຍແລ້ວ. ແຕ່ບາງຄັ້ງບາງຄາວການອອກອາດຈະບໍ່ໄດ້ຕົງເວລາເປະໆປານໃດ, ອາດຈະມີອອກໄວກວ່າແດ່ ອອກຊ້າກວ່າແດ່ ອີ່ຫຍັງກໍປະມານຫັ້ນເນາະ. ກໍແຈ້ງໃຫ້ກັບຜູ້ໂດຍສານທີ່ຈະເດີນທາງລົງສູ່ທາງໃຕ້ ຄົນທີ່ບໍ່ໄດ້ມາທີ່ສະຖານີເນາະ, ສ່ວນຫຼາຍ ບໍ່ແມ່ນສ່ວນຫຼາຍເນາະ ຫຼາຍໆຄົນເນາະ ຫຼາຍໆຄົນກໍຈະບໍ່ໄດ້ເດີນທາງມາທີ່ສະຖານີ, ອາດຈະຖ້າຢູ່ແຖວໆຫຼັກ 21 ບໍ ຫຼືວ່າແຖວໆນອກສະຖານີຊີ້ນະເນາະ. ກໍຖ້າເກີດວ່າລົດເຕັມແລ້ວກໍສາມາດຖ້າຄັນຕໍ່ໄປໄດ້ເນາະ, ເພາະວ່າຄັນວ່າໄປ ບາງຄັ້ງເຮົາກໍຈະເຫັນເລື່ອງທີ່ເຂົາເຈົ້າມັກຖ່າຍລົງໂຊຊຽວເນາະ ວ່າລົດເຕັມບຽດກັນ ມີຕັ່ງເສີມຕັ່ງຫຍັງຫັ້ນນະ. ບາງຄັ້ງມັນກໍເປັນຄວາມພໍໃຈຂອງຜູ້ໂດຍສານເດ້ເນາະ ວ່າເຕັມເທົ່າໃດຂ້ອຍກໍຊິໄປຊີ້ນະ, ຕັ່ງເສີມກໍຊິໄປຊີ້ນະເນາະ. ບາງຄັ້ງມັນກໍເປັນຄວາມພໍໃຈຂອງຜູ້ໂດຍສານ, ແຕ່ວ່າຜູ້ໂດຍສານບາງຄົນກໍບໍ່ພໍໃຈ, ແຕ່ບາງຄົນກໍພໍໃຈຫັ້ນນະ ໃນການໄປນຳກັນຫັ້ນນະ. ສະນັ້ນ ຖ້າເກີດວ່າຜູ້ໃດບໍ່ພໍໃຈທີ່ຈະເດີນທາງໄປແບບແອອັດ ແບບບຽດກັນເກີນໄປ ຕາມກົດໝາຍຂອງລາວເຮົາກໍໜ້າຈະມີລະບຸໄວ້ເນາະວ່າລົດຄັນໜຶ່ງຫັ້ນນະ ລົດແຕ່ລະຄັນຫັ້ນນະ ຕ້ອງຮັບຄົນໄດ້ເທົ່າໃດເນາະ, ກໍອາດຈະບໍ່ໃຫ້ເຕັມເກີນໄປຈັ່ງຊີ້ນະ. ແຕ່ວ່າບາງຄັ້ງກໍຄືວ່ານະເນາະ ຜູ້ໃດກໍຜູ້ໃດຢາກໄປຈັ່ງຊີ້. ກໍເພິ່ນບອກວ່າສະເລ່ຍແລ້ວລົດກໍຈະອອກຈາກສະຖານີຫັ້ນລົງສູ່ທາງໃຕ້ຫັ້ນນະ ທຸກໆ 15 ນາທີປະມານນັ້ນ ກໍສາມາດຖ້າໄດ້ເນາະ ຜູ້ໃດບໍ່ໄດ້ເດີນທາງເຂົ້າມາທີ່ສະຖານີຫັ້ນນະ. ແຕ່ຖ້າເດີນທາງເຂົ້າມາທີ່ສະຖານີກໍສະດວກສະບາຍອີກຢ່າງໜຶ່ງເນາະ, ເຮົາມາຊື້ປີ້ຊື້ຫຍັງ ເຮົາກໍຈະໄດ້ບ່ອນນັ່ງຢ່າງຄັກແນ່ໄປຫັ້ນນະ. ເພາະວ່າສາຍໃຕ້ນີ້ມັນກໍຈະເປັນສາຍດຽວ ວ່າຊັ້ນຊະ, ເປັນສາຍດຽວລົງໄປສູ່ຈົນຮອດໄອ້ສະຫວັນນະເຂດພຸ້ນເລີຍເນາະ, ຮອດສາລະວັນພຸ້ນເລີຍ ໄປຕາມເສັ້ນທາງເລກທີ 23 ໃຕ້ຫັ້ນນະ. ກໍຜູ້ໃດຈະເດີນທາງລົງໄປທາງໃຕ້ ບໍ່ວ່າຈະເປັນເມືອງໃດແຂວງໃດ ກໍອາດຈະສາມາດໄປນຳກັນໄດ້ເນາະ. ຕົວຢ່າງວ່າຄົນທີ່ຈະໄປສະຫວັນນະເຂດນີ້ກໍອາດຈະໄປກັບລົດປາກເຊກໍໄດ້ ອີ່ຫຍັງປະມານນີ້ບໍ ຫຼືຈັ່ງໃດເນາະ, ກໍລອງຕິດຕາມເບິ່ງນຳກັນ. ລົດຕິດເນາະທຸກຄົນ, ຊ່ວງນີ້ກໍ 4 ໂມງປາຍຕອນແລງລະ. ລົດຕິດພໍສົມຄວນເນາະ, ກວ່າຊິຜ່ານໄຟແດງດົງໂດກນີ້ໄດ້ ໃຊ້ເວລາດົນເລີຍ ເກືອບຈະ 30 ນາທີ. ນີ້ເຮົາເຂົ້າສູ່ຖະໜົນ 450 ປີນະ. ຄິວລົດສາຍໃຕ້ກໍຈະຢູ່ແຖວໆທາງໜ້າເຮົານີ້. ຄິວລົດສາຍໃຕ້ກັບສະຖານີລົດໄຟລາວຈີນກໍຈະຢູ່ບໍ່ໄດ້ໄກກັນປານໃດນະ. ຖ້າຈະລົງໄປທາງໃຕ້ກໍຄືຕ້ອງລ້ຽວຂວາເມື່ອກີ້ນີ້ເນາະ ບ່ອນໄຟແດງນີ້. ອັນນີ້ເຮົາຊື້ໄປກໍຊື້ໄປເລື້ອຍ ກໍຈະໄປອອກໃສ່ຂົວມິດຕະພາບໄທລາວແຫ່ງທີ 1 ຫຼືວ່າຈະໄປເຂົ້າຢູ່ບ່ອນສະຖານີລົດໄຟ ແລ້ວກໍອອກໄປໃສ່ທາງສະໜາມກິລາແຫ່ງຊາດຫຼັກ 16 ກໍອອກໄປສາຍໃຕ້ເຊັ່ນດຽວກັນເນາະ. ຫຼັງຈາກມື້ຄືນນີ້ມີຝົນຕົກລົງມາບາງຈຸດບາງບ່ອນ ແລ້ວກໍເຮັດໃຫ້ທ້ອງຟ້ານີ້ແຈ່ມໃສຂຶ້ນມາເນາະ. ເຫັນບໍ່ ນີ້ຄືລົດເມທີ່ອອກເດີນທາງເນາະ. ນີ້ ໜ້າຈະອອກຈາກສະຖານີມາແລ້ວບໍ່ນີ້. ນີ້ທາງໜ້ານີ້ກໍຄືສະຖານີຂົນສົ່ງຜູ້ໂດຍສານສາຍໃຕ້ນະ. ດຽວເຮົາຈະເຂົ້າໄປເບິ່ງບັນຍາກາດຢູ່ທີ່ດ້ານໃນແຖວໆສະຖານີເນາະ ວ່າຈະເປັນຈັ່ງໃດ. ດຽວຊິກັບລົດຢູ່ນີ້. ນີ້ຈະເປັນຕະຫຼາດນະ ຕະຫຼາດລາວ. ດຽວຈະໄປເບິ່ງວ່າຊິເປັນຈັ່ງໃດ. ດຽວເຮົາຈອດຢູ່ພີ້ຊະ ຫຼືໄປຈອດຢູ່ໃສ? ຈອດຢູ່ພີ້ແຫຼະນະ ແລ້ວຊິຍ່າງເຂົ້າໄປ. ຕາມທີ່ປະດາດິນສັງເກດເບິ່ງຢູ່ທີ່ສະຖານີນີ້ກໍເຊັ່ນດຽວກັນກັບສະຖານີຂົນສົ່ງສາຍເໜືອເນາະ ກໍຄືຖ້າເກີດວ່າລົດມາຈອດໄວ້ແຖວໆນີ້ເນາະ ແຖວດ້ານໜ້າຕົວສະຖານີນີ້ນະ ກໍຄືໜ້າຈະບໍ່ໄດ້ເສຍເງິນເນາະ ບໍ່ໄດ້ເສຍເງິນເນາະ ກໍມັນຈອດຟຣີເນາະ. ແຕ່ວ່າຖ້າເກີດວ່າຈະເຂົ້າໄປດ້ານໃນເນາະ ເຂົ້າໄປ ເຫັນບໍ່ ຢູ່ບ່ອນຫັ້ນຈະມີການເກັບເງິນຢູ່ ບໍ່ວ່າຈະເປັນລົດຈັກລົດໃຫຍ່ເນາະ ຖ້າເກີດວ່າເຂົ້າໄປໃນຫັ້ນ ໜ້າຈະໄດ້ເສຍເງິນເນາະ ແບບວ່າເຮົາເຂົ້າໄປສົ່ງຜູ້ໂດຍສານອີ່ຫຍັງຢູ່ໃນລົດພຸ້ນເລີຍນະ. ອັນນີ້ກໍຈະເປັນແຖວໆດ້ານໜ້ານະ ນີ້ ດຽວຈະຍ່າງໄປເບິ່ງເນາະ ວ່າບັນຍາກາດຢູ່ໃນເປັນຈັ່ງໃດ. ລົດມາສົ່ງພີ່ສົ່ງນ້ອງ ມາສົ່ງຜູ້ໂດຍສານຫຼາຍໆ ແມ່ນບໍ່? ມື້ນີ້ຖືວ່າບໍ່ທັນໄດ້ຫຼາຍເດ້ ມື້ອື່ນ ຄິດວ່າມື້ອື່ນເນາະຊິຫຼາຍ ມື້ອື່ນມື້ຮືນະຊິຫຼາຍ. ຈະເຂົ້າໄປໃນຕ້ອງໄດ້ເສຍເງິນເນາະທຸກຄົນ ຖ້າບໍ່ເຂົ້າໄປກໍຄືບໍ່ໄດ້ເສຍເງິນ ຖ້າຈອດຢູ່ແຖວນີ້. ອັນນີ້ລົດຈອດຄ້າງຄືນເນາະທຸກຄົນ ກໍສາມາດເອົາລົດມາຈອດຄ້າງຄືນໄດ້. ອໍ ເຂົາເຈົ້າມີບ່ອນຈອດລົດຄ້າງຄືນໃຫ້ນຳ ຈອດລົດຄ້າງຄືນກໍໜ້າຈະໄດ້ເສຍເງິນແຫຼະ. ອັນນີ້ດ້ານໜ້າສະຖານີນະ ສະຖານີຂົນສົ່ງສາຍໃຕ້ ສາຍຕ່າງປະເທດ ນະຄອນຫຼວງວຽງຈັນ. ກໍເປັນສະຖານີໃຫຍ່ເລີຍນະທຸກຄົນ ແຖວດ້ານໜ້ານະນີ້ ຄົນເຂົາເຈົ້າກໍກຳລັງເດີນທາງມາກັນ ຄົນມາຫຼາຍເດ້ເນາະ ກຳລັງຖ້າເດີນທາງກັນເຕັມເລີຍ. ຖ້າຕອນເຊົ້ານີ້ປະດາດິນໄປສາຍເໜືອນະ ສາຍເໜືອຄົນບໍ່ໄດ້ຫຼາຍສ່ຳນີ້ ສາຍໃຕ້ຄົນຈະຫຼາຍຢູ່ແລ້ວນະ ເພາະວ່າມັນໄປຫຼາຍແຂວງ ແລ້ວກໍຢ່າງທີ່ໄດ້ເວົ້າມານະ ວ່າທາງໃຕ້ເຮົາບໍ່ມີລົດໄຟຫັ້ນນະ ຜູ້ທີ່ຈະເດີນທາງລົງທາງໃຕ້ກໍຄືມີແຕ່ລົດໂດຍສານແບບນີ້ກັບທາງສາຍການບິນເທົ່ານັ້ນເນາະ. ແຕ່ວ່າການເດີນທາງດ້ວຍລົດໂດຍສານແບບນີ້ໜ້າຈະຫຼາຍທີ່ສຸດເນາະ ຂອງທາງໃຕ້ຫັ້ນນະ. ສ່ວນໜຶ່ງເຂົາເຈົ້າກໍຄິດຊິຂີ່ຍົນເນາະ ຂີ່ຍົນຫຼືທາງສາຍການບິນໄປນຳກັນຫັ້ນນະທຸກຄົນ. ຫ້ອງຂາຍປີ້ສະຖານີ ຢູ່ນີ້ເຂົາເຈົ້າກໍໜ້າຈະຂາຍລວມໆກັນນະທຸກຄົນ. ກໍມີນະຄອນຫຼວງວຽງຈັນ ຫຼັກ 20 ນ້ຳທອນ ວຽງທອງ ກອງລໍ ທ່າແຂກ ນາກາຍ ສະຫວັນນະເຂດ ປາກເຊ ສາລະວັນ ເຊກອງ ອັດຕະປື ດອນຕະຫຼາດ ດອນໂຂງ ເວີນຄາມ ຊຽງຂວາງ. ອໍ ຊຽງຂວາງກໍມີຢູ່ນີ້ນຳຫວາ. ຄົນຫຼາຍຢູ່ໄດ໋ນີ້ ແຕ່ວ່າຄ່າປີ້ຄ່າອັນນັ້ນເນາະ ປະດາດິນກໍບໍ່ໄດ້ເບິ່ງ ບໍ່ໄດ້ເຂົ້າໄປເບິ່ງ ຕ້ອງຊື້ບໍ່ຈຶ່ງຈະຮູ້ນະ ຫຼືຈັ່ງໃດນີ້ແຫຼະເນາະ. ຄົນກໍຫຼາຍຢູ່ໄດ໋ ຄົນກຳລັງຕໍ່ຄິວກັນຊື້ປີ້ເນາະທຸກຄົນ. ບັນຍາກາດປະມານນີ້ເລີຍ. ຢູ່ທີ່ຄິວລົດສາຍໃຕ້ນີ້ໃຫຍ່ອີ່ຫຼີເນາະ ມີຮອດຮ້ານນວດຮ້ານອີ່ຫຍັງນີ້ ທາງພຸ້ນ ທາງນອກພຸ້ນ. ດຽວຈະພາໄປເບິ່ງທາງນອກນະ. ອັນນີ້ຈະເປັນແຖວທາງໃນແລ້ວທຸກຄົນ. ນີ້ບ່ອນຂາຍປີ້ສຳລັບລົດທີ່ຈະໄປຫວຽດນາມບໍ ແລ້ວກໍມີທະນາຄານການຄ້າອີ່ຫຍັງມາໃຫ້ບໍລິການກ່ຽວກັບການເງິນອີ່ຫຍັງຢູ່ນີ້ໄດ້ເລີຍໄດ໋. ບັນຍາກາດກໍຈະແບບນີ້ເລີຍນະ ຄົນຫຼາຍ ຄົນຫຼາຍ ຄຶກຄື້ນຄຶກຄັກທີ່ສຸດເລີຍນະ. ທາງພຸ້ນກໍຈະມີມິນິມາດເນາະ ມີຮ້ານສະດວກຊື້ຢູ່ເບື້ອງຟາກພຸ້ນນຳ. ດຽວພາໄປເບິ່ງບັນຍາກາດທາງນອກ ບັນຍາກາດທາງນອກ. ນີ້ຄືບັນຍາກາດທາງນອກ ຈຸດທີ່ກຳລັງຈະ ບ່ອນຈຸດຂຶ້ນລົດນະທຸກຄົນ. ຄົນມານັ່ງຖ້າ ໂອ້ ຄົນຫຼາຍອີ່ຫຼີເນາະ ມີຄົນຢູ່ເປັນຈຸດເປັນບ່ອນເຕັມໄປໝົດເລີຍ. ແລ້ວເປັນສະຖານີຂົນສົ່ງທີ່ໃຫຍ່ຫັ້ນນະ. ເຫັນໄໝ ຫຼາຍເລີຍນະທຸກຄົນ. ຫົວພູ ຫົວພູນີ້ໝາຍເຖິງນາກາຍໄດ໋. ຫົວພູ. ຫຼາຍຄົນອາດຈະບໍ່ຮູ້ວ່າຄຳວ່າຫົວພູນີ້ຄືໃສ. ຫົວພູນີ້ໝາຍເຖິງເມືອງນາກາຍເນາະ. ແຖວໆນັ້ນເວລາເຂົາເຈົ້າຊິຂຶ້ນໄປນາກາຍນະ ເຂົາເຈົ້າມັກເອີ້ນວ່າຫົວພູນະ. ລົດຕຽງນອນປາກເຊ-ວຽງຈັນ, ວຽງຈັນ-ປາກເຊນະທຸກຄົນ. ເອົາແມ່ ຈຸດຂຶ້ນລົດກໍມີຢູ່ສອງຈຸດເລີຍນະ, ຈຸດທາງນີ້ສອງຈຸດສາມຈຸດເລີຍ, ກໍເບື້ອງຟາກພຸ້ນນຳນະ. ສ່ວນໃຫຍ່ກໍຈະເປັນລົດເມໃຫຍ່ໆ ຍາວໆ ແບບນີ້ເນາະທຸກຄົນ, ລົດຕຽງນອນຫຍັງຈັ່ງຊີ້ນະ. ຊ່ວງແລງນີ້ກໍຈະ ລົດໜ້າຈະອອກຫຼາຍ ເພາະວ່າຈະໄປຮອດປະມານຕອນເຊົ້າເນາະ, ຄືປາກເຊຈັ່ງຊີ້ນະ ຈະໄປຮອດມື້ຕອນເຊົ້າໆ ສວຍໆ ບໍ່ຄັນອອກຊ່ວງແລງໆ ແບບນີ້ນະ. ລົດປາກເຊຫຼາຍເລີຍເນາະ. ເຊໂປນກໍຍັງມີໃນຊາຍແດນ ເຊໂປນ ຫຼາຍເລີຍເນາະທຸກຄົນ, ຄຶກຄື້ນເລີຍເນາະ. ຄຶກຄື້ນສຸດໆ. ມື້ອື່ນມື້ຮືຄົນແຮງຈະຫຼາຍກວ່ານີ້ອີກ. ມື້ນີ້ຖືວ່າບໍ່ໄດ້ຫຼາຍປານໃດ. ເບິ່ງລົດເມທຸກຄົນ, ເບິ່ງລົດເມທາງຫຼັງ ເຂົາເຈົ້າມາກຽມເນາະ, ມາກຽມທີ່ຈະເຂົ້າຄິວນະ, ກຽມທີ່ຈະເຂົ້າຄິວເນາະ. ອັນນີ້ຄືລົດເຂົາເຈົ້າມາຈອດເພື່ອເຊັກຄວາມພ້ອມ ເພື່ອກຽມທີ່ຈະເຂົ້າຄິວເນາະ. ສ່ວນລົດທີ່ວ່າມາຈອດຢູ່ບ່ອນຈຸດນີ້ເນາະ, ບ່ອນທີ່ມາເປັນຮົ່ມແບບນີ້ນະ, ກໍຄືລົດທີ່ຈະກຽມທີ່ຈະອອກເດີນທາງແລ້ວເນາະ, ລົດທີ່ເຂົ້າມາໃນຄິວແລ້ວ. ທາງນີ້ໜ້າຈະກຳລັງກຽມກັນ ຫຼືຈັ່ງໃດນີ້ແຫຼະເນາະ, ຄົນບໍ່ມາຫຼາຍເທື່ອຈຸດນີ້. ເຮົາເປັນສະຖານີຂົນສົ່ງຜູ້ໂດຍສານທີ່ໃຫຍ່ທີ່ສຸດໃນປະເທດລາວເລີຍກໍວ່າໄດ້ນະທຸກຄົນ, ສະຖານີຂົນສົ່ງສາຍໃຕ້ຢູ່ທີ່ນະຄອນຫຼວງວຽງຈັນນີ້. ເບິ່ງທາງພຸ້ນນີ້ຈະເປັນຮ້ານຄ້າ ຮ້ານອາຫານ ອີ່ຫຍັງຕ່າງໆນານາ, ແລ້ວກໍມີທາງພຸ້ນໜ້າຈະເປັນ ມີໂຮງແຮມ ມີບ່ອນພັກໃຫ້ນຳບໍ່ ຫຼືຈັ່ງໃດນີ້ແຫຼະເນາະ. ກໍມີຮ້ານຄ້າຮ້ານອາຫານເຕັມໄປໝົດເລີຍເນາະ ອ້ອມຮອບພື້ນທີ່ແຫ່ງນີ້. ຕ່າງປະເທດຄືຫຼາຍຈຸດນີ້. ອໍ ໂຊນນີ້ຈະເປັນໂຊນສາຍຕ່າງປະເທດເນາະທຸກຄົນ. ຕ່າງປະເທດຫຼັກໆກໍຄືຈະໄປຫວຽດນາມເນາະທຸກຄົນ, ຫຼາຍຄັນເລີຍ ລົດຈະໄປຫວຽດນາມ ເຫັນບໍ່? ໂຊນນີ້ກໍຄືໂຊນທີ່ຈະໄປຫວຽດນາມທັງໝົດເລີຍໄດ໋ນີ້. ຄົນຫວຽດນາມ ຄົນນັກທ່ອງທ່ຽວຕ່າງປະເທດຊິກໍຫຼາຍເນາະ ໂຊນນີ້. ສ່ວນອັນເຄິ່ງກາງຫັ້ນຈະເປັນຂອງພາຍໃນຫັ້ນນະ, ຄົນຈະຄຶກຄື້ນເນາະ ຂອງພາຍໃນ ຄົນທີ່ຈະລົງໄປທາງໃຕ້ຂອງລາວຫັ້ນນະ. ນີ້ກໍຄືສະຖານີທີ່ແບບໃຫຍ່ ແລ້ວກໍຄຶກຄື້ນອີ່ຫຼີ. ຂອງກິນຂອງຝາກ ເຂົ້າຈີ່ ເຂົ້າອີ່ຫຍັງເນາະ, ຮ້ານຂາຍຂອງ ຮ້ານສະດວກຊື້ອີ່ຫຍັງກໍມີເຕັມໄປໝົດເລີຍແຖວນີ້. ຄົນກໍຈະຫຼາຍແບບນີ້ຕະຫຼອດໝົດມື້ເລີຍນະທຸກຄົນ, ຄົນຫຼາຍແບບນີ້ຕະຫຼອດໝົດມື້ເລີຍ. ນີ້ກໍຄືສະຖານີຂົນສົ່ງຜູ້ໂດຍສານທາງບົກທີ່ໃຫຍ່ທີ່ສຸດໃນປະເທດລາວນະທຸກຄົນ. ແບບນີ້ເລີຍເນາະ, ຄົນຫຼາຍອີ່ຫຼີ ຄົນຄຶກຄື້ນອີ່ຫຼີເນາະ. ສ່ວນໂຊນນີ້ຫັ້ນຈະເປັນໂຊນລົດໃກ້ໆແຖວນີ້ບໍເນາະ, ປາກຂະຍຸງນີ້ ແຖວແຂວງວຽງຈັນນະ. ໂຊນນີ້ຫັ້ນນະ ປະມານນີ້ທຸກຄົນ. ບັນຍາກາດຢູ່ທີ່ສະຖານີຂົນສົ່ງລົດໂດຍສານສາຍໃຕ້ເນາະ, ມີຮ້ານອາຫານ ມີຮ້ານສະດວກຊື້ເຕັມໄປໝົດເລີຍ ດັ່ງທີ່ໄດ້ເວົ້າມານະທຸກຄົນ. ອັນນີ້ກໍຮ້ານສະດວກຊື້ໃຫຍ່ໆຢູ່ນີ້ເລີຍ, ຮ້ານສະດວກຊື້ໃຫຍ່ໆເລີຍ. ບັນຍາກາດພາຍໃນຕົວອາຄານ. ວຽງຈັນ ສາລະວັນ ປາກຊ່ອງ ທ່າແຕງ ເຊກອງ ໃຫຍ່ໆໆ ແລ້ວກໍຄົນກໍຫຼາຍເລີຍແບບນີ້. ປາກເຊ. ຄົນກຳລັງມາທຸກຄົນ. ຄົນສ່ວນໃຫຍ່ໆກໍໜ້າຈະເດີນທາງຊ່ວງແລງໆເນາະທຸກຄົນ, ເພື່ອຈະໄປຮອດຈຸດໝາຍປາຍທາງຕອນເຊົ້າຫັ້ນນະ. ຖ້າເກີດວ່າເດີນທາງຕອນເຊົ້າ ອາດຈະໄປຮອດຕອນກາງຄືນຈັ່ງຊີ້ ມັນຈະຍາກລຳບາກເລື່ອງຄົນມາຮັບບໍ່ ເລື່ອງຫາລົດໄປສະຖານທີ່ຕ່າງໆບໍ່ຈັ່ງຊີ້ນະ. ສ່ວນຫຼາຍກໍໜ້າຈະເດີນທາງຊ່ວງແລງໆກັນນະທຸກຄົນ. ກໍທັງໝົດນີ້ກໍຄືບັນຍາກາດຢູ່ທີ່ສະຖານີຂົນສົ່ງຜູ້ໂດຍສານສາຍໃຕ້ທີ່ນະຄອນຫຼວງວຽງຈັນເນາະທຸກຄົນ. ກ່ອນທີ່ຈະຮອດມື້ບຸນປີໃໝ່ລາວເຮົາເນາະ ກໍຄົນກໍຈະຕ້ອງເດີນທາງກັບບ້ານກັບເຮືອນເນາະ. ແນ່ນອນເນາະ ປະຊາກອນທີ່ອາໄສຢູ່ທາງໃຕ້ຂອງປະເທດລາວເຮົາມີຈຳນວນຫຼາຍ ແລ້ວກໍຈຳນວນຫຼາຍກໍຄືມາເຮັດວຽກຢູ່ທາງນະຄອນຫຼວງວຽງຈັນເຮົາເນາະ. ຊ່ວງປີໃໝ່ແບບນີ້ກໍຕ້ອງເດີນທາງກັບບ້ານກັບເຮືອນໄປ ໄປຫຼິ້ນໄປກິນໄປສະຫຼອງໄປມ່ວນໄປມັນຢູ່ໃສກໍບໍ່ຄືບ້ານເຮົານະເນາະ. ບ້ານເຮົານີ້ກໍຄືຈະມ່ວນຈະມັນສຸດໆເລີຍເນາະ. ມີໝູ່ມີຄູ່ ມີພໍ່ມີແມ່ ມີພີ່ມີນ້ອງເນາະ ກໍຈະມ່ວນຈະມັນກວ່າຢູ່ບ້ານອື່ນເມືອງອື່ນເນາະ. ຜູ້ໃດກໍເລີຍຢາກກັບໄປບ້ານ ຢາກກັບໄປເຮືອນ ຢາກກັບໄປຫາຄອບຫາຄົວເນາະ ກໍຖືວ່າເປັນໂອກາດ. ກໍຂໍໃຫ້ທຸກຄົນເດີນທາງດ້ວຍສະຫວັດດີພາບ ດ້ວຍຄວາມປອດໄພ ໄປຮອດຍ່າຮອດເຮືອນເນາະ. ຂໍໃຫ້ມີຄວາມສຸກໃນການສະເຫຼີມສະຫຼອງປີໃໝ່ລາວເຮົາໃນປີນີ້ເນາະ. ຜູ້ໃດຍັງບໍ່ທັນໄດ້ກັບປີນີ້ ກໍຍັງມີອີກປີໜ້າເນາະ ກໍຄ່ອຍກັບກໍໄດ້ເນາະ. ຜູ້ໃດບໍ່ມີເງື່ອນໄຂ ຫຼືວ່າບໍ່ພ້ອມ ຫຼືວ່າຈັ່ງໃດເທື່ອເນາະ ໃນປີນີ້ເນາະ ກໍອົດໃຈລໍຖ້າກັບປີໜ້າເນາະ. ຜູ້ໃດມີເງື່ອນໄຂ ມີຄວາມພ້ອມ ກໍຂໍໃຫ້ກັບໄປຮອດຍ່າຮອດເຮືອນ ແລ້ວກໍສະເຫຼີມສະຫຼອງກັນຢ່າງມ່ວນຢ່າງມັນເດີເນາະ. ສິ່ງສຳຄັນຂໍໃຫ້ມີສະຕິ ແລະ ລະວັງຕົວ ແລ້ວກໍຂໍໃຫ້ຜູ້ທີ່ໄດ້ຮັບຜິດຊອບ ໂດຍສະເພາະໂຊເຟີເນາະ ໂຊເຟີຂັບລົດຂົນສົ່ງຜູ້ໂດຍສານຕ່າງໆ ກໍຂໍໃຫ້ມີສະຕິລະວັງຕົວເນາະ ໃຫ້ມີຄວາມຮັບຜິດຊອບ ເພາະວ່າມັນມີຫຼາຍຊີວິດທີ່ຢູ່ໃນຂະບວນລົດຄັນນັ້ນ ແລ້ວກໍມີຫຼາຍຊີວິດທີ່ລໍຖ້າພວກເຂົາເຈົ້າຢູ່ໃນຂະບວນລົດນັ້ນໆເນາະ. ກໍຂໍໃຫ້ລະມັດລະວັງ ມີສະຕິ ເດີນທາງປອດໄພເນາະ. ບໍ່ມີຄຳອື່ນໃດ ກໍຂໍໃຫ້ເດີນທາງປອດໄພຢ່າງດຽວຕອນນີ້. ຂໍຈົບວິດີໂອນີ້ໄວ້ໄດ້ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເດີເນາະ. ໄວ້ພົບກັນວິດີໂອຕໍ່ໄປ. ໂຊກດີປີໃໝ່. ດຽວໄປເຈີກັນວິດີໂອຕໍ່ໄປເດີ. ສະບາຍດີ.